ສະຫວັດດີຄັບ ພໍ່ແມ່ ອ້າຍ ແລະກະນ້ອງທຸກຄົນ. ຜົມອະທິວັດກະຖາງປູນ ຂໍເວົ້າເປັນພາສາອີສານ ຢູ່ມຸກດາຫານ ຕົງຂ້າມກັບສະຫວັນນະເຂດ ຈະພາມາເຮັດກ່ອງໂຟມ ເຮັດເປັນຕູ້ປາສວຍງາມ. ອຸປະກອນກໍຈະມີລວດມັດເຫຼັກ ແລະກະຈະມີກະຈົກ ສີຝຸ່ນ ແລະກະນ້ຳ ປູນຊີເມັນ ຊາຍລະອຽດ ແລ້ວກະໂຟມ ປັ່ນເປັນເມັດໃຫ້ລະອຽດ ແລ້ວກະລັງໂຟມທີ່ເຫຼືອຈາກການໃຊ້ງານ ຫຼືວ່າຂອງເກົ່າເກັບມາເຮັດເປັນຕູ້ປາງາມໆ. ອັນດັບແລກກະຕັດກະຈົກ ຜົມໃຊ້ແທ່ນຕັດກະເບື້ອງມາຕັດກະຈົກ ເພື່ອຈະໄດ້ຂະໜາດຂອງຕູ້ປາ. ການເວົ້າອາດຈະສື່ສານໄປກັນຄົນລະຢ່າງ ຜົມກໍຕ້ອງຂໍອະໄພເດີ ເພາະວ່າພາສາອີສານເຂົາຈະເວົ້າແບບນີ້ ແຕ່ພາສາລາວຈິງໆ ເຂົາຈະເອີ້ນແບບໃດ ຜົມກໍບໍ່ຮູ້ ກໍຂໍອະໄພນຳ. ຈາກຕັດກະຈົກແລ້ວ ເຮົາກໍມາວັດກ່ອງໂຟມ ເພື່ອທີ່ຈະຕັດເຮັດເປັນຊ່ອງໃສ່ກະຈົກ ຈະໄດ້ແນມເຫັນປາແບບຊັດເຈນ. ການຕົບແຕ່ງກໍຂຶ້ນຢູ່ມຸມມອງຂອງໃຜຂອງມັນ ວ່າຢາກໄດ້ແບບໃດ ຫຼືວ່າຮູບແບບໃດມັນຊິອອກມາສວຍງາມ. ການເຮັດບໍ່ຍາກ ແຕ່ວ່າກະເສຍເວລາແດ່ ມັນຫຼາຍຂັ້ນຕອນ. ຄລິບນີ້ອາດຈະນານ ເພາະເປັນຕູ້ແລກທີ່ຜົມເຮັດ. ສຳລັບກະຖາງ ງານກະຖາງ ມີງານດີໆ ດຽວຜົມຈະເອົາມາໃຫ້ພີ່ນ້ອງໄດ້ເບິ່ງກັນອີກເທື່ອໜຶ່ງ ແລ້ວກະຢາກໃຫ້ພີ່ນ້ອງຕິດຕາມຊ່ອງອະທິວັດກະຖາງປູນ. ເພາະມີຮູບແບບກະຖາງງາມໆຫຼາຍຢ່າງຢູ່ໃນຊ່ອງ. ຫຼັງຈາກວັດຕັດເບິດແລ້ວ ເຮົາກໍມາມັດລວດ ເພື່ອທີ່ຈະໃຫ້ໂຄງສ້າງຂອງກ່ອງໂຟມມັນແຂງແຮງ ເວລາເຮົາໂອບປູນເຂົ້າໄປ ມັນຈະໄດ້ຍຶດຕິດກັນນຳ. ຫຼັງຈາກມັດລວດໂຄງສ້າງຮຽບຮ້ອຍແລ້ວ ກໍຕ້ອງມາເຮັດການຕິດກະຈົກ. ໃນການຕິດກະຈົກໃຊ້ຊິລິໂຄນໃສເປັນຕົວຍຶດ ມັນຈະໄດ້ມີຄວາມແຂງແຮງ ແລະ ແໜ້ນໜາ. ນ້ຳທີ່ບໍ່ໄດ້ຮົ່ວ. ຫຼັງຈາກຕິດກະຈົກແລ້ວ ກໍມາປະສົມປູນຊາຍ ປູນໜຶ່ງຖ້ວຍ ຊາຍໜຶ່ງຖ້ວຍ ໃນການປະສົມ. ຈາກນັ້ນກໍເອົາປູນທີ່ປະສົມແລ້ວກໍມາໃສ່ ທາໃຫ້ຮອບກ່ອງໂຟມ ຂຶ້ນເປັນຊັ້ນແລກ. ການຂຶ້ນປູນຈະຂຶ້ນຢູ່ສອງຊັ້ນ ເພື່ອປ້ອງກັນປູນແຕກຮ້າວ. ຈະໄດ້ມີຄວາມແຂງແຮງຂອງຕູ້ປາ ສາມາດຍົກໄປໃສກໍໄດ້. ພື້ນປູນແລ້ວກໍໃຫ້ເກັບລາຍລະອຽດ ແລ້ວກໍເຊັດທຳຄວາມສະອາດກະຈົກເລີຍ. ຖ້າປ່ອຍຖິ້ມໄວ້ນານ ປູນມັນຊິເກາະກະຈົກ ເຊັດອອກລຳບາກ. ຂຶ້ນພາຍໃນແລ້ວ ກໍມາເຮັດພາຍນອກໄດ້ໂລດ ບໍ່ຕ້ອງຖ້າປູນແຫ້ງ ສາມາດຂຶ້ນພາຍນອກໄດ້. ຫຼັງຈາກຂຶ້ນຮອບແລກແລ້ວ ເຮົາກໍປ່ອຍປູນມັນແຫ້ງກ່ອນ ຢ່າງໜ້ອຍກໍມື້ໜຶ່ງ ເພື່ອທີ່ຈະພິກເອົາດ້ານລ່າງຂຶ້ນມາສາບປູນ. ສາບປູນດ້ານລ່າງກໍປາດປູນໃຫ້ທົ່ວເຕັມແຜ່ນ ແລ້ວຄ່ອຍເອົາກຽງໄມ້ມາປາດອີກເທື່ອໜຶ່ງ ໃຫ້ມັນລຽບສະເໝີກັນ ເວລາຕັ້ງມັນຊິບໍ່ໄດ້ອຽງ. ຫຼັງຈາກການປາດໜ້າປູນລຽບແລ້ວ ກໍປ່ອຍມັນແຫ້ງ ຫຼືມັນໝາດໆ ແລ້ວຄ່ອຍມາເຮັດຕີນໃສ່. ຕີນກໍເອົາທໍ່ PVC ຕັດມາສະເໝີກັນ ແລ້ວກໍມາວາງເອົາປູນໃສ່ ຍົກອອກ. ອັນນີ້ເຮັດໄວ້ເປັນແບບຊື່ໆ ບໍ່ໄດ້ອັດໜ້າປູນລົງໃຫ້ມັນຕິດກັນປານໃດ ກໍແກະອອກໄດ້ ເພື່ອທີ່ຈະມາແຕ່ງຢ່າງອື່ນ. ກ່ອນທີ່ຂຶ້ນໂຄງສ້າງຢ່າງອື່ນ ເຮົາກໍຕ້ອງສີດນ້ຳກ່ອນ. ສ່ວນໂຟມ ຜົມກໍສີດນ້ຳໃສ່ໂຟມກ່ອນ ກັນໂຟມກະຈາຍ. ເວລາເຮົາປະສົມປູນ ແລ້ວກໍໂຟມ ມັນຊິໄດ້ປະສົມກັນງ່າຍ. ເວລາລົມມານິດໜຶ່ງ ໂຟມກໍກະຈາຍແລ້ວ ຖ້າເຮົາບໍ່ສີດນ້ຳ. ສຳລັບການປະສົມ ຜົມກໍໃຊ້ປູນໜຶ່ງສ່ວນ, ຊາຍໜຶ່ງສ່ວນ ແລ້ວກໍໂຟມສາມສ່ວນ ໃນການປະສົມ ໃນການຂຶ້ນຮູບໂຟມ. ຄຸກຈົນເຂົ້າກັນ ຈົນເປັນສີດຽວ ບໍ່ໃຫ້ໂຟມມີສີຂາວ ແລ້ວຄ່ອຍເອົາມາປະແປະຂຶ້ນຮູບຕາມເຮົາຕ້ອງການ. ຄວາມຄິດການອອກແບບກໍຂຶ້ນຢູ່ກັບແຕ່ລະຄົນ ມັກແບບໃດກໍເຮັດເອົາ. ຄວາມຍາກຄວາມງ່າຍກັບອຸປະກອນທີ່ມີ. ສຳລັບການປະສົມສີ ຜົມລືມບອກໄປ, ສີນະປະສົມໄປພ້ອມກັບປູນຊາຍໄດ້ເລີຍ. ອັນນີ້ຜົມໃສ່ຢູ່ສີ່ບ່ວງ ສີມັນເລີຍເຂັ້ມ. ກໍແລ້ວແຕ່ຜູ້ມັກວ່າມັນຢາກໄດ້ສີເຂັ້ມສີຈາງ. ຫຼັງຈາກການຂຶ້ນຮູບແລ້ວ ເຮົາມາເກັບລາຍລະອຽດໃຫ້ລຽບຮ້ອຍ ແລ້ວກໍປ່ອຍປູນໃຫ້ໝາດ ເຖິງຈະຂຶ້ນ ຂຶ້ນຂັ້ນຕອນຕໍ່ໄປ. ອັນນີ້ຜົມໃຊ້ປູນກາວຕິດກະເບື້ອງ ປູກະເບື້ອງບ້ານ ເອົາມາຕິດຫີນກາບ ຫີນປະດັບ ແຜ່ນຫີນເຂົາຕັດຂາຍ. ເວລາເຮົາທາສີມັນຊິໄດ້ຂຶ້ນເງົາ ເບິ່ງແລ້ວງາມ. ຈາກນັ້ນກໍທາປູນກາວໃຫ້ທົ່ວແຜ່ນຫີນ ແລ້ວກໍເອົາມາແປະ ກົດລົງເຂົ້າແໜ້ນໆ ແລ້ວກໍປ່ອຍ ຫີນກໍຢູ່ແລ້ວ ແລ້ວກໍໃຊ້ລະດັບນ້ຳມາຈັບລະດັບໃຫ້ມັນໄດ້ສ່ຳກັນ. ໃນເມື່ອເຮົາຕິດທາງເທິງເບິດແລ້ວ ເຮົາກໍມາຕິດທາງລຸ່ມ. ປາດປູນອອກງ່າຍ ເພາະວ່າປູນຍັງບໍ່ແຫ້ງ ບໍ່ແຂງໂຕປານໃດ. ມັນແຄ່ຮູບຊົງ ມັນຕັ້ງຮູບຊົງໄດ້. ເຮົາກໍມາປາດປູນກາວໃສ່ແຜ່ນຫີນ ແປະກົດເຂົ້າໃຫ້ແໜ້ນ ແລ້ວກໍເຊັດປູນອອກ. ພະຍາຍາມເຊັດປູນອອກຕະຫຼອດ ດຽວປູນຊິເຂົ້າໄປເກາະແຜ່ນຫີນ ແລ້ວສີປູນມັນຊິໄປທັບ ມັນຊິເບິ່ງບໍ່ງາມ. ຫຼັງຈາກເຮົາຕິດແຜ່ນຫີນເບິດແລ້ວ ເຮົາກໍມາເກັບລາຍລະອຽດຂອງງານ ເພາະວ່າຫີນມັນຈະມີຄວາມໜາຢູ່ບໍ່ທໍ່ກັນ ບາງໝ່ອງກໍເຊັນ ບາງໝ່ອງກໍເຄິ່ງເຊັນ. ພໍເກັບລາຍລະອຽດຮຽບຮ້ອຍ ກໍເຊັດຄວາມສະອາດ ເກັບຂີ້ປູນອອກໃຫ້ເບິດ ດຽວມັນຈະໄປຕິດກະຈົກ ຕອນມັນແຫ້ງມັນຈະເຮັດຍາກ ແລ້ວກໍປ່ອຍຖິ້ມໄວ້ມື້ໜຶ່ງ ຈົນປູນແຫ້ງເບິດທຸກໝ່ອງ ແລ້ວຄ່ອຍມາຕົບແຕ່ງໃນສ່ວນອື່ນອີກ. ອັນນີ້ປ່ອຍໄປມື້ໜຶ່ງແລ້ວ ແລ້ວກໍມາຂັດເອົາ ເນັ້ນລາຍໂຟມ ຫຼຸມໂຟມ ຂັດໃຫ້ເປັນຫຼຸມເປັນລວດລາຍ. ຂັດງ່າຍບໍ່ຍາກ ໃຊ້ແປງລວດຂັດ. ພໍຂັດແລ້ວເຮົາກໍໃຊ້ແກັດເປົ່າບາດນີ້ ເພື່ອໃຫ້ໂຟມມັນລະລາຍ. ຖ້າໃຜບໍ່ມີແກັດກໍໃຊ້ນ້ຳມັນເບັນຊິນ ຫຼືທິນເນີກໍໄດ້ ທາ ໂຟມກໍຊິຍຸບເປັນຫຼຸມ ເປັນລວດລາຍໃຫ້ເຮົາ ເບິ່ງແລ້ວມັນຊິງາມ ປະດັບບ້ານປະດັບສວນ ເບິ່ງມັນລະມີລາຄາ. ຫຼັງຈາກຕົບແຕ່ງພາຍນອກແລ້ວ ເຮົາກໍມາເຮັດທາງລຸ່ມ ແລ້ວກໍຕິດຕີນມັນ. ຕັ້ງຂຶ້ນ ແລ້ວກະ ທາປູນ ສ່ວນທີ່ມັນເຫຼືອໃຫ້ມັນສະເໝີ ໃຫ້ມັນລຽບກັນ ຈະໄດ້ຕິດຕີນງ່າຍ ເວລາວາງມັນຊິໄດ້ທໍ່ກັນ. ກ່ອນຊິ ສາບກໍຕ້ອງສີດນ້ຳໃສ່ປູນກ່ອນ ເພື່ອປູນເກົ່າມັນຊິໄດ້ດູດນ້ຳ ບໍ່ໄປແຍ່ງນ້ຳຈາກປູນໃໝ່ ເຮັດໃຫ້ແຫ້ງເລັວ ມັນກໍຊິຕິດກັນຍາກ. ສີດນ້ຳໃຫ້ທົ່ວ ແລ້ວກໍຄ່ອຍເອົາປູນໃໝ່ລົງປາດ ເພາະມັນຊິໄດ້ມີການຕິດກັນດີ. ໃຊ້ກຽງໄມ້ປາດໃຫ້ລຽບໆ ໃຜບໍ່ມີກຽງໄມ້ກໍຫາຫຍັງ ຫາເຫຼັກກໍໄດ້ ປາດໜ້າມັນ ໄມ້ກໍໄດ້ ໃຫ້ມັນລຽບ. ພໍເອົາກຽງໄມ້ປາດໜ້າໃຫ້ມັນລຽບແລ້ວ ກໍຖິ້ມໄວ້ສັກພັກໜຶ່ງ ແລ້ວຄ່ອຍເອົາຟອງນ້ຳມາປັ່ນ ມາຖູມັນ ໃຫ້ຜິວມັນລຽບສະເໝີກັນ ປັດພວກເສດຊາຍອອກ ແລ້ວກໍມາປະສົມປູນກາວ ເພື່ອທີ່ຈະຕິດຕີນ. ໃຊ້ປູນກາວ ເພາະວ່າຫຍັງ ມັນຕິດ ມັນໜຽວແໜ້ນກວ່າປູນ ໄອ້ ເຮົາເອົາມາສາບມາກໍ່. ຄຸນສົມບັດພິເສດ ມັນຕິດແຂງ ໜຽວ ດີກວ່າປູນທຳມະດາ. ແລ້ວກະພໍວາງຕີນແລ້ວ ກໍຕ້ອງເອົາລະດັບນ້ຳມາຈັບທຸກມຸມ ທັງມຸມທະແຍງ ທັງມຸມຕົງ ມຸມຂ້າງ ທຸກຢ່າງ ໃຫ້ມັນໄດ້ສະເໝີກັນ. ຖ້າບໍ່ສະເໝີ ເວລາໄປວາງມັນກໍຊິໂຍກເຍກ ໂຍກເຍກ ກໍຕ້ອງຫາຫຍັງມາຮອງ ມັນຊິເປັນຄວາມຫຍຸ້ງຍາກໃຫ້ເຮົາ ໃນການວາງຂອງແຕ່ລະສະຖານທີ່. ພໍວາງຕີນແລ້ວກໍປ່ອຍມັນແຫ້ງຈົນມັນແຂງແລ້ວ ກໍເຖິງມາເກັບລາຍລະອຽດງານດ້ານໃນອີກເທື່ອໜຶ່ງ ສາບປູນຊັ້ນທີສອງ ເພື່ອປ້ອງກັນນ້ຳຮົ່ວອອກ ກັນປູນແຕກຮ້າວ. ປາດໜ້າປູນພາຍໃນແລ້ວ ບັດນີ້ມາກໍປ່ອຍປູນໃຫ້ໝາດສັກນິດໜຶ່ງ ແລ້ວກໍຄ່ອຍມາເກັບລາຍລະອຽດໃຫ້ມັນລຽບ ໃສ່ເທິງແປ້ງ ແລ້ວກໍຟອງນ້ຳ ປັດຖູມັນ ຈົນມັນຜິວລຽບ ແລ້ວກໍປ່ອຍມັນແຫ້ງ ແລ້ວກໍໄປເຮັດຂັ້ນຕອນຕໍ່ໄປ ຄືການປະສົມປູນຢາແນວເອົາມາທາ ເຫຼັ້ນສີພາຍໃນອີກຖ້ຽວໜຶ່ງ. ສຳລັບປູນຢາແນວ ຜົມກໍໃຊ້ປູນສີຂາວ ເພື່ອຈະຕັດຂອບໄອ້ຫີນ ພາຍນອກ. ພໍປະສົມແລ້ວກໍມາປາດຂຶ້ນຕາມຂອບທີ່ເຮົາເຮັດໄວ້. ການປະສົມປູນຢາແນວ ຢ່າປະສົມຫຼາຍ ປະສົມທີໜ້ອຍ ເພາະວ່າປູນມັນແຂງໂຕເລັວ. ຊິເອົາປູນຢາແນວມາທາ ມັນດີກວ່າສີ ມັນມີຄວາມແຂງແຮງ ແລ້ວກະເນື້ອປູນມັນເປັນສີຂາວ ຖະຫຼອກນິດໜຶ່ງມັນກະຍັງເປັນສີຂາວໃຫ້ ເຮັດຄວາມສະອາດງ່າຍນຳ. ຫຼັງຈາກເຮົາປາດລຽບຮ້ອຍເບິດ ກໍຕ້ອງພ້າວເຊັດອອກ ດຽວມັນຊິແຂງ ມັນຊິເຊັດຍາກ ຕ້ອງຫາຫຍັງມາຂູດອອກ. ເຮົາໃຊ້ຟອງນ້ຳປາດເຊັດ ມັນງ່າຍກວ່າ ມັນຍັງບໍ່ແຫ້ງ. ຄ່ອຍໆຖູ ເພາະວ່າຖ້າປູນມັນຖືກນ້ຳແລ້ວ ມັນຊິລະລາຍອອກມານຳຕະຫຼອດ. ຄ່ອຍໆປາດ ແລ້ວກະເອົານິ້ວຈຸ່ມນ້ຳ ຖູໆຂຶ້ນໄປ ແລ້ວໃຫ້ມັນໄດ້ຄວາມນຽນຂອງເນື້ອປູນ. ຫຼັງຈາກເກັບລາຍລະອຽດພາຍນອກແລ້ວ ເຮົາກໍມາເລ່ນສີ ໃສ່ປູນຢາແນວສີຂຽວ ມາທາພາຍໃນ ແທນການທາສີ. ສຳລັບພີ່ນ້ອງທ່ານໃດທີ່ບໍ່ເຂົ້າໃຈ ຫຼື ຢາກຈະສອບຖາມໃນການເຮັດຕູ້ປາ ສາມາດຄອມເມັນ ຫຼື ຂຽນມາຖາມໃຕ້ຄລິບວິດີໂອໄດ້ເລີຍ. ຜົມຈະໄດ້ອ່ານແລ້ວກໍຕອບໄປໃຫ້ຢ່າງລະອຽດ. ຜົມກໍຝາກກົດຕິດຕາມ, ຝາກກົດໄລ້ກົດແຊ ເພື່ອເປັນກຳລັງໃຈໃນການທຳງານຕໍ່ໆໄປ. ຜົມຈະມາສ້າງ ພາມາເຮັດງານກະຖາງຈາກປູນໂຟມເປັນຫຼັກ ເພື່ອທ່ານ ແມ່ນ້ອງທ່ານໃດຈະໄດ້ມີອາຊີບ ເພື່ອມອງຫາອາຊີບອາຊີບໜຶ່ງ. ຂອງຜົມເຮັດກະຖາງ ມັນກະຂາຍໄດ້ ກໍຢາກໃຫ້ອ້າຍນ້ອງທຸກຄົນ ໃຜຢາກແນມຫາອາຊີບເປັນລາຍໄດ້ ກໍຖ້າຕິດຕາມຜົມ, ຜົມຊິພາມາສ້າງອາຊີບອີກອາຊີບໜຶ່ງ. ຂອບຄຸນຫຼາຍໆທີ່ຕິດຕາມ, ກົດໄລ້ກົດແຊ ຊ່ອງອະທິວັດ ກະຖາງປູນ. ຫຼັງຈາກການເກັບງານເບິດທຸກຂັ້ນຕອນແລ້ວ, ຂັ້ນຕອນສຸດທ້າຍ ເຮົາກໍມາທາສີເຄືອບ, ໃຊ້ສີເຄືອບກັນນ້ຳ ທົນແດດທົນຝົນ ມາເຄືອບເງົາອີກເທື່ອໜຶ່ງ, ມັນຊິໄດ້ເບິ່ງເປັນລາຄາ. ຕູ້ໃບນີ້ກໍເຮັດບໍ່ຮອດ 100 ບາດ, ຂາຍໄດ້ກໍປະມານ 500 ຂຶ້ນໄປ. ຍັງວ່າຢາກໃຫ້ພີ່ນ້ອງທຸກຄົນມອງຫາອາຊີບ ເຮັດຢູ່ບ້ານໄດ້ສະບາຍໆ. ຫຼັງຈາກທາສີເຄືອບແລ້ວ ເກັບລາຍລະອຽດເບິດແລ້ວ ກໍປ່ອຍໃຫ້ສີແຫ້ງ. ສີໂຕນີ້ກໍແຫ້ງເລັວ ຊົ່ວໂມງດຽວກໍແຫ້ງແລ້ວ. ແລ້ວກໍຄ່ອຍມາໃສ່ປາເບິ່ງ ໃສ່ນ້ຳໃສ່ປາ ມັນຊິງາມປານໃດ ດຽວຖ້າມາເບິ່ງກັນ. ອັນນີ້ກໍຖືວ່າເສັດຮຽບຮ້ອຍແລ້ວໃນການເຮັດຕູ້. ຖ້າການສື່ສານ, ການແຜ່ພາສາ, ການເວົ້າ, ການຂຽນໃນວິດີໂອຜິດພາດປະການໃດ, ຜົມກໍຂໍໂທດຂໍອະໄພຫຼາຍໆ. ເຮົາຕັ້ງໃຈໃນການເຮັດງານຄັ້ງນີ້. ສຳລັບຄລິບນີ້ ຜົມກໍຂໍຈົບເທົ່ານີ້. ຜົມກໍຂອບຄຸນຫຼາຍໆ ທ່ານທີ່ເບິ່ງທຸກຄົນ ແລ້ວກະຖ້າເຈີກັນໃນຄລິບໜ້າ. ຢ່າລືມກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃນການເຮັດງານ ໃນຜົນງານຕໍ່ໆໄປ. ຂອບຄຸນຄັບ.